ເພງມັນນະຄັກຢູ່ບໍ່ ຫຼືບໍ່ຄັກ? ມ່ວນບໍ່? ໂອ້ ມື້ນັ້ນເຮົາກາຍໄປນັ້ນ ມັນເປັນເພງແດນໄດ໋ ເຂົາເປີດໄປໄດ໋. ຄັນສະໄຕລາວນີ້ ສະໄຕລາວຊິມັກໝໍລຳ ແບບໝໍລຳ ຫຼືວ່າໝໍລຳກະລອງເຍາະຈັ່ງຊີ້ນະ ເນາະ ແມ່ເຖົ້າເນາະ. ໂອ້ຍ ເອົາແລ້ວ ລຳຫວາຍກໍຟ້ອນ ລຳຕັງຫວາຍ ເອີ ແມ່ນແຫຼະ ລຳຕັງຫວາຍ. ຄຳວ່າລຳຕັງຫວາຍແຫຼະ ຟ້ອນຕັງຫວາຍ ເອີ ແບບນີ້ຟ້ອນຕັງຫວາຍ ມາຫາໃສ່ເດ້ຊະ. ມື້ໜ້າໄປນະ ແມ່ເຖົ້າຟ້ອນບໍ່ໄດ້ມື້ນະ ຟ້ອນເລີຍ ຟ້ອນບໍ່ໄດ້ ເອົາເຕັ້ນໂລດບໍ່? ແບບໄວລຸ້ນໂລດ ເຕັ້ນບໍ່ໄດ້ ຄັນເປີດເພງແດນກໍຟ້ອນໄວລຸ້ນເລີຍ. ອ້າວ ເຈົ້າກໍຟ້ອນນຳໄວລຸ້ນບໍ່? ເປັນບໍ່ຟ້ອນໄວລຸ້ນກະ? ເອົາ ບໍ່ເປັນກະຟ້ອນເລີຍ ຄັນເປີດເພງແດນຟ້ອນ ຟ້ອນແບບລຸ້ນ ໄວລຸ້ນເລີຍ. ໂອ້ ຟ້ອນຄືກັນ ເຂົາພາເຕັ້ນກໍເຕັ້ນແບບເຂົາແຫຼະ ເອີ ເຕັ້ນກໍເຕັ້ນ. ຄັນລຳຕັງຫວາຍນີ້ເຕັ້ນຕ່າງໄດ໋ກັບເພງແດນເນາະ. ຕ່າງແລ້ວ ຕັງຫວາຍ ຕັງຫວາຍ ຕັງຫວາຍນີ້ເຂົາຟ້ອນບໍ່ວ່າ ຫຼືເຂົາ ຊຸຂ້ອຍເຕັ້ນບໍ່ເປັນ ຕັງຫວາຍນະ ບໍ່ເຄີຍເຕັ້ນເດ້. ບໍ່ ຟ້ອນແບບນີ້ ຟ້ອນຄ່ອຍ ຕັງຫວາຍນີ້ນະ ຟ້ອນຕັງຫວາຍ ເຫັນ ເອີ ຕັງຫວາຍ ນີ້ແນ່ ນີ້ແນ່ ນີ້ ເອີຍ ແມ່ເຖົ້າ ໂຕເຕັ້ນແບບນີ້ ແບບນີ້ນະ ເພງແດນບໍ່ ເຂົາຍົກມືນີ້. ເຕັ້ນໄດ້ ໂອ້ ເຈົ້າເຕັ້ນໄດ້ ເຈົ້າເຕັ້ນ ຍົກມືຫວາ? ເປັນໄດ້ລາວໄດ້ ໂອ້ ຄັກ ຍົກໄວ້ຈັ່ງເຕັ້ນ. ພໍ່ແມ່ເອີຍ ຂ້ອຍຢ່າຫຼິ້ນຢ່າມ່ວນລູກຫຼານໄດ໋ ຢ່າເຜັດຢ່າໄຫ້ ເວົ້າແນວນີ້ໄດ໋. ເອີ ແຕ່ຈັ່ງເປັນໄດ໋ ຕ້ອງບອກກ່ອນເນາະ. ແລ້ວກໍຍົກມືຫວາ? ບອກກະບໍ່ໄດ້ພອນເລີຍ ບໍ່ໄດ້ຍົກມືເລີຍ. ຄັນບໍ່ໄດ້ຂອບພໍ່ແມ່ ບໍ່ໄດ້ພອນແຫຼະ. ເພງນີ້ມີສອງແບບເນາະ ເພງເນາະ ມີແບບໄວລຸ້ນກັບແບບຕັງຫວາຍ ສອງຢ່າງນີ້ເນາະ. ເອີ ຄັນໄວລຸ້ນເຕັ້ນລະເມື່ອຍເດ້ ເຂົາເຕັ້ນ ໂອ້ຍ ບໍ່ໄດ້ເມື່ອຍເລີຍຂ້ອຍ. ບໍ່ເມື່ອຍບໍ່ເຈົ້າເຕັ້ນ? ໂອ້ ນອນກໍນອນຊັບຊື່ ຢູ່ກໍຢູ່ຊັບຊື່ ບໍ່ໄດ້ເມື່ອຍເລີຍ. ເອົ້າ ຂ້ອຍນີ້ເຕັ້ນໜ້ອຍໜຶ່ງຢາກເມື່ອຍໂລດຂ້ອຍນະ. ບໍ່ ລາວນີ້ກໍຕໍ່ຈ້ອຍມາ ບໍ່ໄດ້ເມື່ອຍແລ້ວ. ເຕັ້ນຊະນິດນະ ເຕັ້ນນະເຕັ້ນ ແບບນະເຕັ້ນ. ບໍ່ ຜູ້ເຖົ້າຄົນອື່ນເຂົາກໍເຕັ້ນຄືກັນບໍ່? ຜູ້ອື່ນເຂົາກໍເຕັ້ນຄືກັນບໍ່? ເອີ ເຕັ້ນນຳກັນ. ເຕັ້ນນະ ບໍ່ສູ້ລາວດອກ ຜູ້ນີ້ເກັ່ງກວ່າ. ຜູ້ເຖົ້າສ່ຳເຈົ້ານີ້ກໍເຕັ້ນຄືກັນບໍ່? ເຕັ້ນໝົດ ອັນເພງແດນໄວລຸ້ນນັ້ນໃດ. ເອີ ໂອ້ ບໍ່ ແຕ່ວ່າຜູ້ນີ້ອະຊິເປັນກວ່າ ເພາະວ່າລາວ ຟັງລາວເວົ້າ ລາວເປັນຄົນແບບມັກມ່ວນນະ ມັກສຽງເພງແມ່ນບໍ່? ແມ່ນ. ຄົນເຮົານະ ບາງຄົນກໍມັກຢູ່ແຕ່ທຳມະດາ ແຕ່ວ່າລາວນີ້ລາວມັກຫຼາຍເດ້ ສຽງເພງໃດ. ຢູ່ບ້ານນີ້ກະໂນເຕັ້ນກະເມົາເບຍ ຂ້ອຍບໍ່ໄດ້ເມົາເບຍ ບໍ່ໄດ້ກິນເບຍມາຟ້ອນເດ້. ຢູ່ບ້ານນີ້ກໍກິນເບຍ ເມົາເບຍກໍຟ້ອນ. ຂ້ອຍບໍ່ໄດ້ເມົາເບຍກໍຟ້ອນ. ນີ້ຄັນເປີດສຽງເພງມາຖືກຫູນີ້ຟ້ອນ ມື້ນີ້ກໍຟ້ອນໄດ້ ຄັນເປີດຕູ້ນີ້. ເອີ ແຕ່ວ່າລາວຟ້ອນຕັງຫວາຍຕ່າງເດ້ ຕັງຫວາຍເດ້. ບໍ່ໄດ້ກະເພງມ່ວນຄືຟ້ອນເອີຍ ຜູ້ດຽວກໍຟ້ອນເອີຍ ກັບເພງມ່ວນ. ແຕ່ວ່າລາວນີ້ ຂ້ອຍເບິ່ງລາວນີ້ ຂ້ອຍຮູ້ລາວມັກແບບໃດ ລາວມັກສະໄຕແບບຕັງຫວາຍຜູ້ນີ້ນະ. ອັນນີ້ກະພະນຸດປະນາກະເມົາເບຍ ເມົາເຫຼົ້າຟ້ອນ. ເອີ ຂ້ອຍນີ້ບໍ່ໄດ້ມັກເຫຼົ້າ ບໍ່ໄດ້ກິນເລີຍ ກິນນ້ຳສົ້ມກໍຟ້ອນ. ກິນນ້ຳສົ້ມກໍຟ້ອນ. ຂ້ອຍເຮັດບຸນນີ້ກະ ຄັນຂ້ອຍໄດ້ເງິນກະເຮັດບຸນກະກິນນ້ຳສົ້ມໄດ້ ມາຟ້ອນໄດ້. ເອີ ເອີ ເຮັດຫຍັງກໍເຮັດບຸນບໍ່? ເອີ ເຮັດບຸນ ເຮັດຂ້ອຍນີ້ ມັນເປັນຮີດຂອງເຂົາເຈົ້າໄດ໋ໂຕນີ້. ຂ້ອຍໄດ້ເຮັດຮີດກໍເຮັດບຸນ ເຫັນ. ກິນ ຄັນໄດ້ຄວາຍກິນຄວາຍ ບໍ່ມີຄວາຍກໍກິນໝູ. ໝົດໝູໂຕຄົນໄປຢູ່ນີ້ ເປີດໂຕຟ້ອນ ກິນນ້ຳສົ້ມໄດ້ ບໍ່ໄດ້ກິນເຫຼົ້າກິນເບຍ. ເຂົາຮ້ອງວ່າລ້ຽງຜີໝໍແມ່ນບໍ່ ແບບນັ້ນແມ່ນບໍ່? ແບບລ້ຽງຜີໝໍ ເວລາຮອດມື້ບຸນຂອງເຈົ້າແລ້ວ ເຈົ້າເຕັ້ນຜູ້ດຽວເລີຍມື້ນັ້ນນະ. ເອີ ຄົນເບິດບ້ານນີ້ມາເບິ່ງເລີຍ. ເອີ ເບິ່ງຂ້ອຍນີ້ແຫຼະ. ເອີ ເປັນແບບແມ່ເຖົ້າເຮົາເລີຍ ແບບແມ່ເຖົ້າເຮົານັ້ນນະ. ຂ້ອຍເຮັດບຸນ ຂ້ອຍເວົ້າເຫັນ. ບຸນຜູ້ດຽວໄດ໋ ບຸນລາວຜູ້ດຽວໄດ໋. ເອີ ບຸນຜູ້ດຽວໄດ໋ ຜູ້ດຽວຂ້ອຍໄດ໋ ເອົາໂຕໄດ໋. ຄັນໄດ້ເງິນໄດ້ຄຳກໍເອົາໂຕເອົາເຕັ້ນໄດ໋ ໂຕເຕັ້ນກໍໄດ້ ມາຂ້ອຍບໍ່ມີເງິນໂຕເຕັ້ນກໍເອົາບີຕູ້. ເອີ ຕູ້ນີ້ກໍຕູ້ບໍ່ມີເນາະ ບໍ່ມີຕູ້ຈັກໜ່ວຍເລີຍບໍ່ ຢູ່ເຮືອນເຈົ້ານີ້? ຕູ້ນ້ອຍໆກໍບໍ່ໄດ້ເລີຍ ອີ່ຫຍັງກໍບໍ່ໄດ້ເລີຍ. ບໍ່ມີຮອດໄຟຟ້າ ຍາກ ຄົນໄຟຟ້າກໍບໍ່ມີ. ຄົນນີ້ ໄຟຟ້າກໍຂ້ອຍຢືມນີ້ ຂ້ອຍຂໍນຳນ້ອງຂ້ອຍນີ້. ອໍ ຂໍຕໍ່ນຳເພິ່ນນະບໍ່? ເອີ ອັນນີ້ເຮືອນນ້ອງເຈົ້າບໍ່? ຂ້ອຍເຮັດບຸນ. ເຮືອນນ້ອງເຈົ້າບໍ່? ນ້ອງລະ ນ້ອງຜົວເຫັນ. ເອີ ບໍ່ແມ່ນນ້ອງຂ້ອຍ ຂ້ອຍຂໍ 50 ຂ້ອຍໃຫ້. ອໍ ຈ່າຍຄ່າໄຟນະບໍ່? ຄ່າໄຟແບບອັນໃຊ້ນະເຮີ້ຍ. ຂ້ອຍໃຊ້ ຂໍໄຟນີ້ 50 ຂ້ອຍໃຫ້. ເອີ ຂໍ ຄ່ຳ ຕອນຄ່ຳກັບຕອນແລງເຫັນ. ເອີ ລາວຈ່າຍສະເພາະມື້ທີ່ລາວມາເປີດນັ້ນ. ເອີ ຕອນຄ່ຳແທ້ໆ ຕອນແລງ. ເຮີ້ຍ ສ່ຽວໃຈ ແມ່ເຖົ້າອັນນີ້ບໍ່ແມ່ນເວົ້າລາວເລີຍ ຄົນອັນນີ້ລາວມັກມ່ວນເດ້ ມັກສຽງເພງເດ້ນີ້ ມັກກວ່າຄົນອື່ນເດ້ ສະໄຕ ແຕ່ວ່າລາວນະບໍ່ມີຕູ້ຊື່ໆ ຜູ້ນີ້ນະ. ຄັນລາວມີຕູ້ນີ້ ເຮົາມານີ້ເຫັນລາວເຮັດເຢິບໆໆ ແລ້ວຢູ່ທາງຫົວນະ. ຄົນອັນນີ້ມັກມ່ວນເດ້ ອັນນີ້ນີ້ ມັກມ່ວນ ແຕ່ວ່າເຮົາກໍຊິແປກໆໜ້ອຍໜຶ່ງ ເປີດຕູ້ແລ້ວຟ້ອນໂລດ. ບໍ່ໄດ້ ແບບມັນ ໂຕນີ້ມັນຄວາມໝາຍວ່າມັນເວົ້າເລື່ອງວ່າຫຍັງເຮີ້ຍ ຄວາມມັກນະສ່ຽວ. ຄວາມມັກ ແຕ່ວ່າຄົນແບບລາວນີ້ກໍຄັກໄດ໋ ລາວກ້າສະແດງອອກນະ ລາວໄປເຕັ້ນໄປຫຍັງ. ເບິ່ງລາວບໍ່ກິນເຫຼົ້າກິນເບຍກໍຍັງເຕັ້ນໄດ້. ເອົາ ລອງຄົນທຳມະດານີ້ບໍ່ເມົານີ້ບໍ່ກ້າເຕັ້ນໄດ໋. ບໍ່ກ້າເຕັ້ນ. ຊຸຂ້ອຍບໍ່ກ້າໄດ໋ ຄັນບໍ່ເມົານີ້. ໂອ້ຍ ແລ້ວແຫຼະ ລູກຕາມລູກ ຜົວຕາມຜົວ ກໍຂ້ອຍເພງເປີດຫູກໍຂ້ອຍເຕັ້ນແລ້ວ. ບໍ່ລັກອາຍເລີຍ. ບໍ່ລັກອາຍເນາະ. ບໍ່ແມ່ນແນວລັກອາຍ ເຮົາໄປຫຼິ້ນເນາະ ໄປມ່ວນເນາະ. ໄປມ່ວນເສີຄັກຢູ່ ຄັນວ່າເພິ່ນອັນນັ້ນ. ເຈົ້າກິນໄດ້ແຕ່ນ້ຳສົ້ມນ້ຳຫວານເນາະ. ພວກເຫຼົ້າພວກເບຍນີ້ກິນບໍ່ໄດ້ເລີຍ. ວິນຫົວເລີຍເດ້ ເຫຼົ້າກັບເບຍເດ້. ກິນເຫຼົ້າກັບເບຍແລ້ວວິນຫົວໂລດ. ມັນເປັນແອລກໍຮໍແນວມັນແຫຼະ. ເປັນແອລກໍຮໍ. ແນວມັນ ກິນນ້ຳສົ້ມເອົາເນາະ. ອັນ ໂອ້ຍ ເກີບເຈົ້າກໍເນາະ ຄັກອີ່ຫຼີເກີບລາວກໍ ພີ່ນ້ອງເອີຍ. ເກີບຄີລະເບາະກໍຂາດແລ້ວຂາດອີກ. ເກີບກໍຂາດ. ມື້ນັ້ນລາວໄປ ລາວແຕ່ງໂຕແບບໝໍລຳເດ້ ລາວມາມື້ນັ້ນ ລາວກັບຂຶ້ນໄປ ໂອ້ ເຕັມຊຸດເລີຍ ພີ່ນ້ອງເອີຍ ມື້ນັ້ນ. ບິລລີກໍວ່າຖ່າຍບໍ່ເຫັນເນາະ ເພາະວ່າ ອັນນີ້ກໍໄປເຮັດຫຍັງ ແຕ່ງຊຸດ. ເອົາຊຸດໄປໝໍລຳ ລາວແຕ່ງຄັກໄດ໋ມື້ນັ້ນໄດ໋ ພີ່ນ້ອງເອີຍ ແບບໝໍລຳເລື່ອງ. ເຕັມຊຸດເລີຍເນາະ. ເຕັມຊຸດເລີຍ. ມື້ນັ້ນເດິກບໍ່ ເຈົ້າເມືອມື້ນັ້ນ? ຄ່ຳບໍ່? ຄ່ຳເລີຍໄດ໋. ຄ່ຳແລ້ວຈັ່ງເມືອເນາະ. ເມືອຄ່ຳ. ເມືອລະໄປອີກບໍ່? ບໍ່ ຈະເມືອກໍບໍ່ໄດ້ໄປ ນອນຄ່ຳ. ເຂົາເປີດຈົນອັນນັ້ນບໍ່? ຈົນຮອດຕອນເຊົ້າເລີຍບໍ່? ແມ່ນ ຕູ້ນະ. ຢ່າວ່າຢູ່ຈົນແຈ້ງເລີຍ. ມັນໜຶ່ງມາມັນກໍບໍ່ມີຜູ້ເຖົ້າແດ່ ຄ່ຳແລ້ວກໍໝົດແລ້ວ ເດິກ ມີແຕ່ໄວລຸ້ນແຫຼະ ເນາະ. ເດິກກໍມີລຸ້ນ. ຄັນວ່າຜູ້ເຖົ້າຢູ່ຫັ້ນ ມີໝູ່ຢູ່ກໍຢູ່ໄດ້ເນາະ. ຢູ່. ອັນນີ້ແບບໝູ່ເມືອເບິດແລ້ວ ຍັງມີແຕ່ພວກເດັກນ້ອຍນະເຮີ້ຍ. ແມ່ນ. ສາຍປາຕີ້ເປັນຊັ້ນນະ. ແມ່ນແຫຼະ. ມີແຕ່ເດັກນ້ອຍ. ຕາເວັນນະ ຜູ້ເຖົ້າຍົວໆໆ ແລ້ວກໍມ່ວນນຳເຂົາຫັ້ນແຫຼະ. ຄ່ຳແລ້ວ ຊ່ຳຄົນຄ່ຳອະ ຄ່ຳກວ່າລະ ຜ່ອນບໍ່ໄດ້ ຜົວຮ້າຍແລ້ວເດ້. ເອົ້າ ຜົວຮ້າຍບັດນີ້. ຮ້າຍເອີຍ ຄ່ຳມາຄ່ຳເກີນແລ້ວເດ້. ແບບເກີນຄ່ຳເຫັນ ມັນກາຍຍາມເນາະ. ກາຍ ກາຍຄ່ຳມັນເດ້. ຮ້າຍແລ້ວເນາະ. ບໍ່ແມ່ນເຈົ້າແຕ່ງໂຕງາມບໍ່ຈັກ ມື້ນັ້ນລະທາແປ້ງນະ ຜົວລາວຫວງນະມື້ນັ້ນ. ແມ່ເຖົ້າເອີຍ ລາວມາທາ ກັບມາທາແປ້ງ ທາສີສົບແດງໄປລົງໄປ ບັດນີ້ຜົວເອີຍ ຊິເມືອລະເມືອແລ້ວ. ອັນນີ້ກໍໄປເຮັດຫຍ້າມັນຕົ້ນ ແຕ່ງຕົວຫຍັງ. ຕ່າງຫາກເດ້ຕອນນັ້ນເນາະ ເຂົາໄປນາມັນຕົ້ນເນາະ. ຄັກນະ. ແຕ່ລະມື້ນີ້ ຄັນບໍ່ມີວຽກຫຍັງກໍຫຼົກສວນຫຍ້າມັນຕົ້ນນີ້ແຫຼະເຈົ້ານະ. ຫຍ້າມັນຕົ້ນນີ້ແຫຼະ. ຂາຍບໍ່ໄດ້ຫຼາຍເດ້ມັນຕົ້ນນະ. ໄດ້ຈັກລ້ານປີແລ້ວນີ້? ບໍ່ໄດ້ ຂ້ອຍກໍບໍ່ໄດ້ຂາຍ ແຕ່ເຈົ້ານີ້ກໍ 6 ລ້ານ. 6 ລ້ານ. 6 ລ້ານ ບັດນີ້ເຈົ້າຫັກຄ່າສວນຄ່າຫຍັງນຳບໍ່? ຄ່າລົດຫັ້ນ ລົດກໍ 2 ລ້ານ 5. 2 ລ້ານ 5 ກໍ ຄ່າລົດ. ມັນບໍ່ແມ່ນວ່າໄດ້ 6 ລ້ານໄດ໋ ຂາຍມັນເບິດສວນນະໄດ້ 6 ລ້ານ. ແລ້ວເຈົ້າໄປຈ້າງລົດເທົ່າໃດ? ລົດ 2 ລ້ານ 5. 2 ລ້ານ 5 ກໍເຫຼືອເງິນເທົ່າໃດເວີຍ? 4 ລ້ານ 5 ບໍ່? 3 ລ້ານ 5. ເຫຼືອເງິນ 3 ລ້ານ 5 ແລະ 3 ລ້ານ 5 ນີ້ຄ່າຂົນເດ້ ໃຜຂົນ? ໃຊ້ເຈົ້າຂົນເອງ? ຂ້ອຍເຮັດຜູ້ດຽວຂ້ອຍ ຜູ້ດຽວຂ້ອຍ ເຮືອນຂ້ອຍນີ້. ຄືບາງຄົນເຂົ້າໃຈນີ້ ຄືຂ້ອຍເຂົ້າໃຈ ເຂົາຄິດວ່າເຮັດມັນຕົ້ນ ຄິດວ່າໄດ້ 6 ລ້ານກໍ 6 ລ້ານເລີຍແທ້ໆ ແລ້ວເຮົາໄດ້ເງິນ 6 ລ້ານ ຂາຍມັນເນາະ ແລ້ວເຮົາມາເສຍຄ່າລົດ 2 ລ້ານ 5 ແລ້ວບັດນີ້ຄ່າເຮົາດຸດແມ່ນບໍ່? ດຸດພ້ອມແມ່ນບໍ່ນີ້? ນີ້ກໍຂ້ອຍດຸດນີ້ກໍ 2 ລ້ານ 5. ນັ້ນເດ້ ກະ 5 ລ້ານແລ້ວເດ້ສ່ຽວ. ສະແດງວ່າສວນມັນຕົ້ນນີ້ລາວໄດ້ແຕ່ກຳໄລແຄ່ລ້ານກີບໄດ໋ພີ່ນ້ອງ ບໍ່ແມ່ນ ແລ້ວບັດໄລ່ຄ່າຊື້ນັ້ນຊື້ນີ້ກິນຕອນຍາມຮ້ອນ ຍາມນ້ຳສົ້ມນ້ຳຫວານເລັກໆນ້ອຍໆ ໝົດເລີຍ. ກໍຄືສວນມັນຕົ້ນນີ້ ຖ້າວ່າຊິໄດ້ຫຼາຍອີ່ຫຼີ ເຮົາຕ້ອງເຮັດໃນຈຳນວນຫຼາຍເນາະແມ່ເຖົ້າເນາະ. ຈັ່ງຊິໄດ້ຫຼາຍ ຄັນເຮັດຊ່ຳນີ້ພໍດີ ພໍດີຫຼຸບນະ. ຖ້າວ່າລາວເຮັດກວ້າງກວ່ານີ້ ລາວໄດ້ກຳໄລຫຼາຍ. ອັນນີ້ລາວເຮັດຊ່ຳນີ້ ລາວໄດ້ກຳໄລບໍ່ຫຼາຍດອກພີ່ນ້ອງເອີຍ. 6 ລ້ານກໍບໍ່ແມ່ນວ່າຊິເຂົ້າກະເປົາລາວ 6 ລ້ານເລີຍເດ້. ດຽວພີ່ນ້ອງ ດຽວຊິພາມາເບິ່ງບ່ອນລາວນອນ. ອັນນີ້ເດ້ ເປັນບ່ອນລາວນອນແລ້ວນີ້ນະ ເປັນເຮືອນຂອງລາວ ບ່ອນນີ້ນີ້ ລາວນອນຜູ້ດຽວ ເຮືອນຂອງນາງທຽມ ຂອງນາງທຽມ. ແຕ່ວ່າທາງນີ້ນະ ວິວມັນຄັກເດ້ ບັນຍາກາດຄັກເດ້. ຢູ່ທາງຫຼັງເຮົານີ້ເປັນພູເຂົາລຳເນົາໄພເດ້. ນີ້ແຫຼະ ຄືເທວະດາຟ້າແທນ ວ່າຊັ້ນຊະ. ບັນຍາກາດດີດີນະ. ເສົາເພິ່ນກໍຈະເປັນຄູ່ກັນແບບນີ້ ຄ້ຳໄວ້ກັນເພື່ອບໍ່ໃຫ້ມັນຫັກເດ້. ອັນນີ້ສາມເສົາພຸ້ນນະ. ໂອ້ ສາມເສົາ. ທີ່ຈິງຄັນເອົາເສົາດຽວນີ້ກໍຈົບເລີຍ. ນີ້ເປັນເສົາໄມ້ແກ່ນ ເສົາໄມ້ແກ່ນເດ້. ເຮົາຈະຄ້ຳໝົດເລີຍ. ໂອ້ ມີຮອດຮັງແຕນພຸ້ນນະ. ມີຮອດຮັງຕໍ່ ສັງກະສີມາປິດ ກັນຝົນຟ້າພາຍຸເຂົ້າ. ມັນກໍເປັນເຮືອນອີກທາງຫຼັງນີ້ນະ. ນີ້ເປັນຄວາມເຊື່ອຂອງສ່ວນບຸກຄົນເດີ ທຸກຄົນເດີ. ນີ້ແຫຼະ ດຽວກໍຊິ ໄກ່ຕົວເຂົາໂຄຂາຍແລ້ວ. ແມ່ເຖົ້າເອີຍ ແມ່ເຖົ້າລາວວ່າໄປຊື້ໄກ່ຕົວບໍ່ມີຫົວລາວ ຊື້ໄກ່ຕົວບໍ່ມີຫົວ. ກັນເຮັດບຸນນະລູກ. ຮະ? ລາວເຮັດບຸນລາວນະສ່ຽວ. ກັນຂ້ອຍເຮັດບຸນຂ້ອຍໄປ ຂ້ອຍເວົ້າໄປ ໄປຊື້ໄກ່ບໍ່ມີຫົວຢູ່ຕະຫຼາດ. ຕົ້ມເຮັດແກງເຫັນ. ຊື້ຈັກໂຕນະ? ສີ່ໂຕ. ໂຕເທົ່າໃດນະ? 60. ໂອ້ ດຽວນີ້ບໍ່ໄດ້ແລ້ວ 60 ເນາະ. ໄກ່ພັນນະ. ໄດ້ບໍ່ເຮີ້ຍ 60 ດຽວນີ້ ໄກ່ພັນ. ໄກ່ພັນ ໂຕສ່ຳກິນຢູ່ເຮືອນເຮົານະ ກໍໂຕລະແສນ 400,000 500,000 ແລ້ວ. ນີ້ຫົກ ນີ້ກີຫຼາຍເອີຍ ເງິນລູກເອີຍ. ນີ້ລະຂ້ອຍເວົ້າແຕ່ປີກາຍນີ້ຂ້ອຍເວົ້າເຫັນ 60 ອັນນີ້ກໍ 100,000 ເອີຍ. ດຽວນີ້ມັນຂຶ້ນລາຄາ ສີ່ໂຕກໍ 400,000 ເນາະ. 400,000 ບັດນີ້ເຂົ້າເດ້ເຮີ້ຍ ມັນຕ້ອງໄດ້ລ້ຽງຄົນໄດ້ໃຈ. ໄດ້ລ້ຽງຄົນເບິ່ງນະເຮີ້ຍ. ໂອ້ ເຕັມສຸດແລ້ວແມ່ເຖົ້ານີ້. ເຈົ້ານີ້ຄັນໄດ້ຕູ້ນີ້ຖືວ່າສຸດໃຈແລ້ວເນາະ ມັກຂະໜາດແລ້ວເນາະ. ແມ່ນແລ້ວ. ເປີດເພງຄູ່ມື້ຄູ່ມື້. ນຸ່ງຄືນີ້ເອົາໄວ້ ເຮັດວຽກກໍນຸ່ງ ເຮັດວຽກກໍນຸ່ງຊຸດໝໍລຳເລື່ອງໂລດລະ. ຕ່າງໝູ່ ກັນຍາມດອງກໍແຕ່ງຕົວ ອັນນີ້ເຮັດໄວ້ຍາວ. ແຕ່ງທຸກປາງບໍ່? ປາງໃດກໍແຕ່ງບໍ່? ໝົດແລ້ວບໍ່ດອງນີ້ ໝົດແລ້ວບໍ່? ໝົດແລ້ວ. ປີໜ້າອີກເນາະ ປີໜ້າອີກ ຢ້ານວ່າມີຄົນ ເອີຍ ບ້ານເຈົ້ານີ້ແມ່ເຖົ້າ ເຂົາເຮັດດອງນີ້ ເຮັດຍາມນີ້ບໍ່ ຫຼືວ່າຍາມໃດກໍໄດ້? ຍາມເດືອນ 9 ເດືອນ 8 ກໍໄດ້. ຍາມເດືອນ 9 ເດືອນ 8 ອັນນີ້ຄືເດືອນ 6 ເຫັນ. ເຮືອນນັ້ນເຂົາເອົາຜົວແລ້ວບໍ່ ເຮືອນນະ? ຍັງ. ອັນນັ້ນຍັງບໍ່? ຍັງບໍ່ເອົາຜົວ. ເຈົ້າໜ້ອຍນີ້ກໍດອງເຂົານີ້ແຫຼະເນາະ. ນີ້ພີ່ນ້ອງເອີຍເນາະ ຄືຄວາມໝາຍວ່າ ການຍາມເຮັດວຽກເຮັດງານ ແລ້ວກໍບໍ່ໄດ້ແຕ່ງດອງ ເພາະວ່າເຮັດວຽກເຮັດງານເນາະ. ແມ່ນ ມັນກໍບໍ່ວ່າງ. ບໍ່ມີດອງ ເຮັດວຽກເຮັດງານ ງານເລີຍ ເຮັດໄຮ່ ເຮັດໄຮ່ ຊິເຮັດໄຮ່ນີ້ ເຮັດດອງນີ້ ໂຢ້ ເອົາເວລາໃດເນາະ. ມັນບໍ່ໄດ້ ບໍ່ໄດ້ເຮັດວຽກ ຍາມວຽກກໍວຽກເນາະ. ກໍບໍ່ມີຄົນ ແລ້ວເຂົ້າແລ້ວນາ ເຮັດເອງຂ້ອຍລູກເອີຍ. ບໍ່ມີຄົນເຮັດເນາະ. ເຈົ້າເຮັດເອງ. ຄັນວ່າ ຄັນມັນມີຄົນເຮັດກໍຢາກໃຫ້ເຂົາເຮັດ ແລ້ວເຈົ້າເຮັດຫຼາຍເຈົ້າເມື່ອຍບໍ່? ຄັນມີລູກໃພ້ເຮັດກໍຢູ່ເຮືອນ. ໂອ້ ເອົາລາດ ແນວນັ້ນເນາະ. ແນວນັ້ນ. ໃສ່ລູກໃພ້ຈະໄປໃສເລີຍເດນີ້? ລູກໃພ້ນີ້ໄປເຮັດເຮືອນໃຫ້ຢູ່ພໍ່ມັນຢູ່ບ້ານປະເລາະຫັ້ນ. ເອີ ເຂົາແຍກເຮືອນບໍ່? ລູກໃພ້ຊອກນີ້ ເຂົາເຈົ້າແຍກ ບໍ່ ຜູ້ຢູ່ນຳເຈົ້າຕອນຂ້ອຍມາຫາຕອນນັ້ນນະ ຜູ້ໄດ້ລູກນ້ອຍຕອນນັ້ນນະ ໄປເຮັດໃຫ້ຢູ່ພໍ່ຢູ່ແມ່ມັນ ບ້ານປະເລາະຫັ້ນເດ້. ເອີ ຢູ່ແມ່ ນີ້ເຮືອນມັນ. ລາວເຮັດເຮືອນໃໝ່ບໍ່ນີ້ຮະ? ອໍ ເຮືອນລູກໃພ້ຂ້ອຍອັນນີ້. ອໍ ເຂົາເຈົ້າແຍກເຮືອນເນາະ. ເອີ ແມ່ນແຫຼະ. ຄັນແຍກເຮືອນນີ້ ມັນໃຊ້ກັນບໍ່ໄດ້ບໍ່ແມ່ເຖົ້າ? ຄັນແຍກເຮືອນນີ້ຕ່າງຫາກເດ້ເນາະ ແບບຄວາມໝາຍວ່າເຂົາເຈົ້າ ຄັນແຍກເຮືອນນີ້ ມັນໜ້າຈະເປັນປະມານແບບວ່າ ອັນ ອອກເຮືອນຕ່າງ ຫາກິນໃຜກິນມັນໄດ້ໃຈ. ແມ່ນແຫຼະ. ແມ່ນແຫຼະ. ໄຮ່ເຈົ້າກໍຢ່າ ເຈົ້າຕ້ອງເຮັດເອງເນາະ. ແມ່ນແລ້ວ. ແນວຫັ້ນແຫຼະ. ຂ້ອຍເຮັດຜູ້ດຽວຂ້ອຍ ລູກໃພ້ເຮັດຜູ້ດຽວລູກໃພ້. ເອີ ກຸ່ມໃຜກຸ່ມມັນເນາະ. ເອີ ແມ່ນແລ້ວ. ແນວນັ້ນແຫຼະເນາະ. ຄືແບບ ບັດຮີດຊຸເຈົ້າມັນເປັນແບບນີ້ບໍ່ແມ່? ລູກຊາຍຊິມີຈັກຄົນກໍແຕ່ງມາເບິດທຸກຄົນບໍ່? ອັນນີ້ກໍຂ້ອຍບໍ່ໄດ້ແຕ່ງ ອັນນີ້ກໍຂ້ອຍແລ້ວແຕ່ງ. ເອີ ອັນນີ້ກໍບໍ່ແມ່ນແຕ່ງແລ້ວ ມາຢູ່ນີ້ ຢູ່ກັບຂ້ອຍນີ້. ເອີ ຍັງບໍ່ໄດ້ແຕ່ງເນາະ ລູກເອີຍ. ເອີ ນີ້ກໍບໍ່ໄດ້ແຕ່ງ. ເອີ ຕ່າງຄົນຕ່າງອຶດເນາະ. ອັນນີ້ກໍແລ້ວຂ້ອຍແຕ່ງ ອັນນີ້ກໍຂ້ອຍຂາຍມັນຕົ້ນນີ້ແຫຼະແຕ່ງນີ້. ລູກໃພ້ນີ້. ເອີ ລູກໃພ້ນີ້ກໍບໍ່ມີເຮັດ ລູກແມ່ນຕົ້ນກໍບໍ່ໄດ້ແຕ່ງແລ້ວ. ແຕ່ວ່າເຮັດຮີດແລ້ວບໍ່? ເອີ ບໍ່ໄດ້ແຕ່ງເລີຍ ເຮັດລູກໃພ້ ຍັງບໍ່ໄດ້ແຕ່ງ. ມີແຕ່ແຈ້ງເຖົ້າແຈ້ງແກ່ຊື່ໆບໍ່? ເອີ ເຖົ້າແກ່ແກ່ໄດ້. ເອີ ບໍ່ເຮັດແກ່ບໍ່ໄດ້ໄດ້. ເອີ ຍັງບໍ່ໄດ້ຮີດ ເອີ້ນວ່າ ມີແຕ່ແຈ້ງເຖົ້າແຈ້ງແກ່ໃຫ້ຮັບຮູ້ຊື່ໆ. ແມ່ນ. ເວລາແຕ່ງອີ່ຫຍັງກະແບບວ່າ ຕາດອງກັນແຕ່ງ ນີ້ບໍ່ໄດ້ເຮັດດອງ ນີ້ບໍ່ໄດ້ແຕ່ງ. ເຈົ້າແລ້ວນະເປັນຄົນແຕ່ງໃຫ້ລູກເນາະ. ເອີ ຂ້ອຍນີ້ແຫຼະລູກ. ມັນຢາກຕ່າງໆກັບຖ້າພວກເຮົາ ລາວລຸ່ມໜ້ອຍໜຶ່ງ ແຕ່ວ່າພວກເຮົານະ ສ່ວນຫຼາຍແມ່ນການທີ່ເອົາລູກເອົາເມຍ ສົມມຸດພໍ່ແມ່ບໍ່ມີ ສ່ວນຫຼາຍກະຊິພາກັນຫາ ແລ້ວກະພາກັນແຕ່ງເອງ ສ່ວນຫຼາຍມັນຈະເປັນແບບນີ້ເນາະ. ແຕ່ວ່າພວກເຮົານະ ໂອ້ ແມ່ເຖົ້າ ເຈົ້ານອນນີ້ ເຈົ້າໄປນອນເຮືອນນັ້ນບໍ່ ຫຼືວ່າດຽວນີ້ຍ້າຍໄປຍ້າຍມາ ດຽວນີ້ຍັງນອນເຮືອນນັ້ນຄືເກົ່າ? ນອນເຮືອນຂ້ອຍແຫຼະ. ຜົວນອນຕ່າງຫາກ? ຜົວຢູ່ນີ້. ຢູ່ນຳກັນບໍ່ໄດ້ບໍ່? ບໍ່. ເອົ້າ ນອນນຳກັນບໍ່ໄດ້? ເປັນຫຍັງ ເພິ່ນອັນນັ້ນຄະລຳບໍ່? ບໍ່ ບໍ່ໄດ້ຄະລຳ ຂ້ອຍກໍມັກເຮືອນຂ້ອຍ. ມັນນ້ອຍ ເຈົ້າບໍ່ຢາກນອນຢູ່ນີ້ ມັນອຶດອັດເນາະ ມັນຫຼາຍຄົນ ເຈົ້າຢາກຢູ່ຜູ້ດຽວສະບາຍກວ່າແມ່ນບໍ່? ລາວມັກເປັນການສ່ວນໂຕເນາະ ມ່ວນອິດສະຫຼະກວ່າ. ແມ່ນແຫຼະລູກເອີຍ. ຢູ່ແບບນີ້ຊິສະບາຍແບບໜຶ່ງເດ້ ເຮືອນລາວນອນພີ່ນ້ອງເອີຍ ເຮືອນລາວ ຫາກຄ່າຢ່າງດຽວບໍ່ມີໄຟຟ້າບໍ່? ເຈົ້າໄປແນວໃດ ອັນບໍ່ມີໄຟຟ້າກາງຄືນມາແຫຼະ ນອນໂລດບໍ່? ຄ່ຳມາແລ້ວນອນໂລດ. ໄດ້ເບິ່ງໂທລະທັດເບິ່ງຫຍັງຢູ່ບໍ່? ຢາກເບິ່ງ ແຕ່ວ່າຢາກເບິ່ງໜັງເບິ່ງຫຍັງເດ້ ເຮັດແນວໃດ? ບໍ່ໄດ້ໄປເບິ່ງ ຢູ່ເຮືອນ ກັນຄ່ຳກໍນອນ ບໍ່ໄດ້ໄປຢູ່ບ້ານແລ້ວ. ໂອ້ ຢູ່ເຮືອນແລ້ວ. ມີແຕ່ລູກເຕົ້າບໍ່ໄປອັນນັ້ນ ໄປເບິ່ງໜັງເບິ່ງຫຍັງ? ລູກກໍລູກໄປ ໄປຫຼິ້ນ ຂ້ອຍບໍ່ໄດ້ໄປ ຢູ່ເຮືອນລະ. ຢູ່ເຮືອນ. ໂອ້ ອາຍຸແມ່ເຖົ້ານີ້ຫຼາຍບໍ່? ອາຍຸແມ່ເຖົ້ານີ້ ຂ້ອຍບໍ່ຮູ້ແຫຼະລູກ. ບໍ່ຈື່ຊ້ຳ. ບໍ່ຮູ້ເລີຍ. ບໍ່ຈື່ຊ້ຳບັດນີ້ເນາະ. ບໍ່ຈື່ແລ້ວ ຫຼັງຈາກໄປ 4 ປີຈິ ບໍ່ຈື່ບໍ່ຈຳແລ້ວ. ບໍ່ຈື່ເລີຍ 2-3 ປີ ໃຜກໍບໍ່ຮູ້ເລີຍ. ກະເອົາໄດ້ບໍ່? ກະວ່າອາຍຸຕົວເອງ ກະອາຍຸຫັ້ນນະ ເຈົ້າຫັ້ນກະເປັນບໍ່? ກະວ່າຫັ້ນນະ ປະມານ ປະມານແລ້ວບໍ່ຮູ້ໄປເລີຍ. ບໍ່ຮູ້ເນາະ. ຢ້ານວ່າ 15 16 ປີ ບໍ່ແມ່ນເນາະ. ບໍ່ຮູ້. ບໍ່ຮູ້ເລີຍ. ນີ້ແຫຼະພີ່ນ້ອງເອີຍ ເຮືອນລາວ. ອ່ະ ແມ່ເຖົ້າ ດຽວມື້ໜ້າເດີ ຫຼານຊິມາແວ່ຫຼິ້ນນຳໃໝ່ເນາະ ມື້ໜ້າເນາະ. ຄັນມາຊິມາແວ່ຫຼິ້ນນຳໃໝ່. ອັນນີ້ຍັງບໍ່ທັນແລ້ວເດ້ ວຽກສວນມັນຕົ້ນເຈົ້າເນາະ. ຍັງ. ຍັງເດ້ພີ່ນ້ອງເອີຍ ເພິ່ນຍັງຊິໄດ້ໄປເຮັດວຽກສວນມັນຕົ້ນ ໄປຫຼົກຫຍ້າມັນຕົ້ນ. ເອົາ ຢູ່ດີມີແຮງເດີແມ່ເດີ. ເອົາ ຢູ່ດີມີແຮງເດີແມ່ເດີ. ໂດຍ ນັ້ນພວກລູກຊິກັບກ່ອນເດີແມ່ເດີ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ໂດຍ. ສະບາຍດີລູກເອີຍ. ໂດຍ.